ກາບສະຫວັດດີ ກາບສະບາຍດີ ພໍ່ແມ່ພີ່ນ້ອງຝັ່ງລາວ ແລະ ຝັ່ງໄທເນາະ ພ້ອມກັບພໍ່ແມ່ພີ່ນ້ອງທັງຢູ່ຕ່າງປະເທດເດີ ທີ່ຮັບຊົມຊ່ອງບ່າວລັນ Channel ເນາະ. ຕາມເຄີຍ ມື້ນີ້ບ່າວລັນກະຊິເຮັດກິດຈະກຳຢູ່ໃນບ້ານໃນເມືອງໄປກ່ອນເນາະ ແລ້ວກະມີຫຼາຍສິ່ງຫຼາຍຢ່າງເນາະ ທີ່ວ່າເຮົາຈະເອົາໝາກຫຸ່ງ ຫຼືວ່າເຄື່ອງປູກໄປຕ້ອນເນາະ ເອື້ອຍສາເນາະ ພ້ອມກັບກິດຈະກຳໃນເຮືອນພີ່ນ້ອງເອີຍ. ຄ່ອຍຄ່ຳຍາມແລງພີ່ນ້ອງ. ໄປເອົາໝາກຫຸ່ງໃຫ້ເອື້ອຍສາກ່ອນພີ່ນ້ອງ. ບໍ່ໄດ້ໄປສວນຊ້ຳ ທີ່ຈິງແລ້ວໄປເອົາຢູ່ສວນກໍໄດ້ ແຕ່ວ່າມັນຢູ່ນາພຸ້ນເນາະ ກໍຊິໄກເຕີບ. ລູກກຳລັງນອນ ເພື່ອຊິແລ້ວ ຢູ່ເຮືອນນຳກັນສາມຄົນມື້ນີ້ ຢູ່ກັບສາວລຳພອນ ກັບບ່າວລັນ ແລ້ວກະພໍ່ເຖົ້າເນາະ. ແມ່ເຖົ້າໄປໃນເມືອງໄປສອນ ເພື່ອຈະໄດ້ອອກໄປກະດົນເຕີບ. ໝາກຫຸ່ງຫຼາຍ ໝາກຫຸ່ງ ໃຜຢາກກິນພີ່ນ້ອງ ຢູ່ສະຫວັນ ຢູ່ເຊໂນໃກ້ໆ ຮັກແພງເນາະ ທັກທາຍມາໄດ້ເດີ. ໃສ່ໄປຕ້ອນເນາະ ສອງສາມໝາກກໍໄດ້. ຄັນຫຼາຍກວ່າສອງສາມໝາກກໍແມ່ນ 10 ໝາກກໍແມ່ນຊື້ເອົາເດີ. ໃຫ້ຄ່ານ້ຳມົງນ້ຳມັນແມ່ເຖົ້າເດີ ຄັນວ່າ 10 ໝາກຂຶ້ນໄປ. ບ່າວລັນກະຊິໄປກໍແຕ່ເຊົ້າກະຄືເກົ່າ ບໍ່ໄດ້ໄປອີກແລ້ວ. ປາແໜເຕັມເບິດ. ບ່າວລັນເອົາແໜໄປປ່ອຍຢູ່ນາຢູ່ສວນ ບໍ່ມີຈັກດີພີ່ນ້ອງ ບັດໜອງນີ້ເຕັມອາຍາຢູ່. ໂອ້ ດີໃຈເດ້ ເພາະວ່າປາກິນເນາະ. ໝາກຫຸ່ງຕົ້ນນ້ອຍ ຍັງເຫຼືອຕົ້ນດຽວຢູ່ໃນບ້ານ. ທີ່ໝາກຫຸ່ງເນາະ ມັນຕ້ອງຢູ່ນາພຸ້ນແຫຼະ ໝາກງາມໝາກດົກ. ບ່າວລັນພ້າວ ບ່າວລັນກໍຄືຊິບໍ່ໄດ້ເອົາໄປລະ ຢູ່ນາ ເອົາຢູ່ບ້ານເຮົານີ້ແຫຼະພີ່ນ້ອງ. ແມ່ນສຸກແລ້ວບໍ່ຈັກ. ໄປຈັກສາມໝາກ ເທື່ອເພິ່ນກະຕ້ອນຄົນອື່ນນີ້ເນາະ. ໄປໃຫ້ເອື້ອຍສາກ່ອນ. ລູກໄຫ້ເພື່ອຊິກ່ອມແລ້ວ ລູກນ້ອຍດົນເຕີບພີ່ນ້ອງເອີຍ ເພື່ອຊິແລ້ວ. ໂອ້ຍ ຕ້ອງໄດ້ເຮັດຫຍັງຫຼາຍຢ່າງເນາະ. ເອົາໄປໃຫ້ເພິ່ນເນາະ ໃຫ້ເພິ່ນຕຳກິນ ເພື່ອວ່າມາແຕ່ວຽກແຕ່ງານ ຊ່ວຍເຫຼືອກັນ ຜູ້ເລັກຜູ້ນ້ອຍ ໄປຢາມເພິ່ນພ້ອມ. ຈະໄດ້ໝາກກ້ວຍສຸກ ກໍຊິເອົາໄປຕ້ອນອີກ ບໍ່ໄດ້ອຶດເນາະ. ທາງຫຼັງກໍມີຫຼາຍເຄື່ອງກິນເຄື່ອງປູກ ບ່າວລັນປູກແດ່ ແມ່ເຖົ້າສ່ວນຫຼາຍປູກ ເປັນແມ່ຂອງສາວລຳພອນ ແມ່ເຖົ້າບ່າວລັນເນາະ. ດູໝັ່ນແບບເບີໜຶ່ງໂລດນະໃນເຮືອນ ອອກມາແຕ່ສອນເພິ່ນກໍປູກໄວ້. ເພື່ອຊິໄດ້ໄປເອົາລູກເອົາເຕົ້າກ່ອນແຫຼະ ຈັ່ງໃດກະ ເດີນໜ້າບ້ານກະໝຸນ ຂາຍເຂົ້າອອກເນາະ ຂາຍເຂົ້າອອກ ຍົງສີ ເຂົາເຮັດປີກາຍນີ້ ໃຫ້ຕູ້ສິດເນາະ ຕູ້ສິດ ເພິ່ນມາແກະເອົາກັບລູກນ້ອງເພິ່ນ. ຕູ້ສິດເພິ່ນກໍຊ່ອງໃຫຍ່ເນາະ ຄົນຕິດຕາມຫຼັກແສນ ລາວກໍທາງໝຸ່ນເບິດ ເພາະວ່າຍາມຝົນຕົກ ມັນຢາກເອືອດແດ່ໜ້ອຍໜຶ່ງ ເຂົາກໍແດດສອງມື້. ຊິໄປຕໍ່ກັນເດີ ນ້ຳໃຈລະເລັກລະໜ້ອຍເນາະພີ່ນ້ອງ ບໍ່ຫຼາຍບໍ່ຫຼາຍກໍນ້ຳໃຈຄືວ່າແຫຼະ. ຈ໊ະເອ ສະບາຍດີພໍ່ໆແມ່ໆແມ່ລູກ ວ່າຊິອອກໄປວຽກ ແມ່ຄາວຽກ ພໍ່ຮັບຕໍ່ເນາະລູກເນາະ. ສະບາຍດີ ເພິ່ນຢາກເບິ່ງຫຼານນ້ອຍ ເພິ່ນວ່າ. ນີ້ເດີ ຫຼານນ້ອຍ ຖ່າຍໃຫ້ເບິ່ງແລ້ວເດີ. ເຫັນແມ່ປ້າພໍ່ລຸງເພິ່ນຖາມຫາເມື່ອວານນີ້ ພໍ່ຫຼານອ່ານເບິ່ງເມື່ອວານນີ້ວ່າ ຖ່າຍໃຫ້ເບິ່ງແດ່ວ່າ. ອັນນີ້ຊື່ວ່ານາລົມໄຊເດີພີ່ນ້ອງ. ຍັງອີກຊື່ທີສອງ ບໍ່ຮູ້ວ່າຊິຕັ້ງແນວໃດ. ຊື່ນາລົມໄຊ ອັນນີ້ນະ ຊື່ເຂົ້າໂຮງຮຽນ ຊື່ນາລົມໄຊເນາະ. ເອີ້ນນະໂມກໍໄດ້ເນາະ ເອີ້ນຫຍໍ້ໆກໍໄດ້. ລູກຊາຍເນາະ ບໍ່ແມ່ນລູກສາວເດີ. ເປັນໃດລູກ ເຈົ້າຮ້ອງໄຫ້ບໍ່? ເຈົ້າຮ້ອງໄຫ້ບໍ່? ຮ້ອງໄຫ້ບໍ່ລູກ? ຮ້ອງໄຫ້ບໍ່? ໄຫ້ເດ້ນີ້ ໄຫ້ເດ້ນີ້. ພໍ່ກຳລັງຊິໄປຖ່າຍຄລິບເດີ ພໍ່ຊິໄປວຽກພ້ອມ. ບໍ່ສໍ້ຫຼາຍເດີລູກເດີ ບໍ່ໄຫ້ປານໃດເດີ ໃຫ້ຮ້ອງຊື່ໆ. ບອກພໍ່ປ້າແມ່ລຸງເພິ່ນຮ້ອງຊື່ໆຊີ້ເດີລູກເດີ. ຮ້ອງຊື່ໆຊີ້ນະ. ຮະ? ອີຫຍັງລູກ? ຫຶ? ເດັກນ້ອຍ 4 ເດືອນປາຍພີ່ນ້ອງ. ເດັກ 4 ເດືອນເປັນຈັ່ງຊີ້ລະມະນໍ ເດັກ 4 ເດືອນເນາະ. ຈີ ຈີ ເດັກນ້ອຍ 4 ເດືອນ ກຳລັງມ່ວນເດ້ນີ້. ຮະ? ຈັ່ງໃດ? ໃຫຍ່ແລ້ວໄປຮຽນໄທເດີລູກເດີ. ດຽວພໍ່ຫາເງິນສົ່ງໄປຮຽນຢູ່ໄທເດີ. ໄປບໍ່ ໄປຮຽນໄທ? ໄປຮຽນຢູ່ເມືອງໄທ. ຮ້ອງເພງເລີຍ ຢາກຈະໄປເມືອງໄທ ໄປຫາທ້າວຫຍັງ ຢາກຈະໄປເມືອງລາວ ເພງລຸງຄາລາບາວເນາະ. ຈື່ຈ້າ ຈື່ຈ້າເນາະ. ຕັດມາທີ່ບ່າວລັນ ພໍ່ແມ່ພີ່ນ້ອງ. ບ່າວລັນກຳລັງວ່າຊິໄປວຽກເນາະ ກະຊິໄປພຸ້ນແຫຼະ ຫາແຖວສະຫວັນນະເຂດພຸ້ນແຫຼະເນາະ ແຖວເມືອງສະຫວັນ ໄປຫາບ່າວພາມີພຸ້ນແຫຼະ. ແຕ່ຊິໄປຖ່າຍເອື້ອຍສານີ້ເນາະ ໄປຢ້ຽມຢາມເອື້ອຍສາກ່ອນ. ຊິເອົາບັກຫຸ່ງໄປໃຫ້ເພິ່ນເນາະ ຫຼາຍມື້ແລ້ວບໍ່ໄດ້ໄປພີ່ນ້ອງເອີຍ. ອີຫຍັງລູກ? ໂອ້ຍ ອີຫຍັງ? ຫຶ? ຫຍັງ? ເພິ່ນກິນນົມແມ່ຈິ ບໍ່ໄດ້ກິນນົມແມ່ເດີ. ນີ້ ນົມແມ່ນີ້ໃຫ້ກິນປະມານໄດ້ບໍ່ 10-20 ກວ່າເທື່ອເນາະ ປ້ຳໃສ່ນະ. ຈາກນັ້ນກໍກິນນົມແມ່ຈິເອົາ. ເປັນຫຍັງລູກ? ເປັນຈັ່ງໃດ? ຫຶ? ເປັນຈັ່ງໃດຄືໄຫ້ບໍ່? ດີໆ. ບ່າວລັນກໍກຳລັງບໍ່ທັນໄດ້ອອກຈາກເຮືອນ. ເມື່ອວານນີ້ກໍວ່າຊິໄປຖ່າຍຄລິບ ກໍຢູ່ເຮືອນຄາວຽກ ແລ່ນກັບຄືນມາອີກ. ກໍຫຼາຍຢ່າງເນາະພີ່ນ້ອງເນາະ. ເບິ່ງໃນເຮືອນໃນຊານໄປກ່ອນເດີ ພໍ່ແມ່ພີ່ນ້ອງເອີຍ. ເບິ່ງໄປກ່ອນ ຈັ່ງໃດກະ ຟ້າວເບື່ອ ຟ້າວຫຍັງກັນເດີ ຊົມກັນໄປກ່ອນເນາະ. ກະເຫັນໃນຄລິບຢູ່ເນາະ ເຫັນໃນຄລິບນ້ອງບ່າວພາມີເພິ່ນຖ່າຍເນາະ. ເຮືອນແມ່ຕູ້ຄຳກໍຖືວ່າອັບເດດໄດ້ດີພໍສົມຄວນ. ລໍຖ້າຊ່າງມາເນາະ ລໍຖ້າຊ່າງມາກະເຮັດຕໍ່ເນາະ. ເພິ່ນຍັງເມືອບ້ານອອກພັນສາພຸ້ນແຫຼະ ບໍ່ທັນເຫັນ. ລໍຖ້າອັບເດດເລື້ອຍໆເນາະ. ແລ້ວກໍຊິໄປຢ້ຽມຢາມເອື້ອຍສາກ່ອນ ເພາະວ່າເພິ່ນໄປຢູ່ຫັ້ນເຮັດເຕົາເຮັດຫຍັງ ໂອ້ເນາະ. ຄົນລາວຖືວ່າໃຫ້ການສະໜັບສະໜູນຊ່ວຍເຫຼືອເພິ່ນດີພໍສົມຄວນຢູ່ ເອື້ອຍສາກໍ ຜູ້ເລັກຜູ້ນ້ອຍເນາະ ຊ່ອຍສາດຊ່ອຍໝອນ ບາງຄົນກໍຊ່ອຍພິກແປ້ງນົວ. ໂອ້ ດີໃຈນຳຫຼາຍໆ ນຳເອື້ອຍລາວ ຮັກແພງກັນເນາະ. ຈັ່ງໃດກໍພີ່ນ້ອງລາວ ພີ່ນ້ອງໄທ ຈັ່ງໃດກໍຮັກພີ່ເມືອງນ້ອງ ເພິ່ນວ່າແຫຼະ ບ້ານພີ່ເມືອງນ້ອງ ຮັກແພງກັນ ແຕ່ລະຈຸດສົ່ງເສີມກັນ. ຢູ່ລາວເພິ່ນກໍສົ່ງເສີມໄດ້ຫຼາຍເຕີບພໍສົມຄວນ. ຄົນລາວເຮົາເພິ່ນກໍເຫັນຄວາມເປັນຈິງເນາະ, ຄົນບໍ່ມີຈິງອີ່ຫຼີ ກໍຈະໃຫ້ການຊ່ວຍເຫຼືອ. ຂໍອະນຸຍາດຕັດມາອີກແລ້ວ. ໂອ້ຍ ບໍ່ຖ່າຍເພິ່ນຄືຊິບໍ່ໄດ້. ຢາກນົມລະບໍ່ລູກຊາຍ? ຫະ ຢາກລະບໍ່? ດຽວພໍ່ຕີນົມໃຫ້ເດີ. ຕີນົມແມ່ຈີໃຫ້ຫົກບ່ວງ ກິນ 4 ອອນ ພີ່ນ້ອງເອີຍ. 4 ເດືອນ 4 ອອນແລ້ວນີ້. ເຂົ້າໂຮງໝໍ ຢູ່ໂຮງໝໍມຸກດາຫານ 3 ມື້ ລູກຂ້ອຍ ໃສ່ທໍ່ອົບພ້ອມທຸກຢ່າງ ຈົນແຂງແຮງໄດ້. ມາຢູ່ສະຫວັນນະເຂດ 7 ມື້ ຢູ່ກັບພໍ່ສອງຄົນເນາະ ຢູ່ສະຫວັນກະແຂງແຮງແລ້ວ ດຽວນີ້ຫຼານແຂງແຮງແລ້ວເດີ. ຖ່າຍໃຫ້ພໍ່ປ້າແມ່ລຸງເບິ່ງລູກ. ສະບາຍດີປະນີ້ລະ ໄວ້ ສະບາຍດີ. ເບິ່ງຫັ້ນ ເບິ່ງ ເບິ່ງ. ມື້ນີ້ກະແມ່ຕູ້ເພິ່ນກໍບໍ່ສະບາຍເນາະ ກະຢູ່ເຮືອນ. ມື້ນີ້ກໍຢູ່ ບໍ່ລັນຢູ່ກັບສາວພອນເນາະ. ແມ່ເຖົ້າໄປປະຊຸມຢູ່ໃນເມືອງ ມື້ນີ້ກະເພິ່ນເປັນອາຈານສອນ. ເພິ່ນນອນຢູ່ເນາະ ນອນຢູ່. ຄືຊິຮ້ອນເດີຄົນເຖົ້າເນາະ ຂໍໂທດຂໍອະນຸຍາດ. ຫຍັງລູກ? ໃຫ້ພໍ່ປ້າແມ່ລຸງເບິ່ງລູກບ່າວລັນເບິ່ງກ່ອນ. ລູກຊາຍ 4 ເດືອນປາຍ ໄປໃສກະອີ່ຕົນ ຢ້ານວ່າຢູ່ຄົນດຽວລະເຫງົາ ພີ່ນ້ອງເອີຍ. ເດັກນ້ອຍກຳລັງໃຫ້ອຸ້ມ. ພໍ່ໃໝ່ ພໍ່ມືໃໝ່ເນາະ ແມ່ມືໃໝ່. ອີ່ຫຍັງລູກ? ຮະ ອີ່ຫຍັງ? ອີ່ຫຍັງລູກ? ໄຫ້ແລ້ວບໍ່? ຢ່າໄຫ້ເດີ ບໍ່ໄຫ້ເດີລູກເດີ. ລູກຊາຍໄຫ້ບັດ. ໄປກັບລົດຄູ່ໃຈພີ່ນ້ອງ ລຸຍຕໍ່ສະຫວັນນະເຂດ ນະຄອນໄກສອນພຸ້ນເລີຍ. ແດດຄັກແລ້ວບັດນີ້ ລຸຍ ມາຊື້ເຄື່ອງໃຫ້ລູກຊາຍ. ດຽວມື້ໜ້າມາເອົາສອງກ່ອງ. ອໍ ຂອບໃຈ. ມາຊື້ເຄື່ອງໃຫ້ລູກຊາຍກ່ອນ ກ່ອນຊິໄປສະຫວັນ. ກຳລັງເລືອກເບິ່ງກ່ອນ. ໂອ້ ມີຫຼາຍຢ່າງເດີນີ້. ເລືອກບໍ່ຖືກເດ້ ເອົາຕົວໃດດີ? ເຄື່ອງເດັກນ້ອຍເນາະ ຢູ່ເຊໂນມີຫຼາຍພີ່ນ້ອງ ເຕັມມາຍະເລີຍ. ບ່າວລັນອຸດໜູນຕະຫຼອດເດ້ ຮ້ານນີ້ນະ ຮ້ານຕັ້ງໃໝ່ ອຸດໜູນຕະຫຼອດ. ອັນນີ້ແບບນີ້ມີບໍ່ເນາະ? ແບບນີ້ມີບໍ່? ຕົວນີ້ເປັນໝາເຫັງ. ໂດຍ ໝາເຫັງ. ບໍ່ມີ ມີແຕ່ແບບນີ້. ບໍ່ມີຫວາ? ອ້າວ ບາດນີ້ ນີ້ ຕົວນີ້ ອັນດຽວກັນເນາະ. ໂດຍ ໂດຍ ເອົາອັນໜຶ່ງເດີ. ໂອ້ ເຄື່ອງເດັກນ້ອຍຫຼາຍອີ່ຫຼີ. ໄປວຽກຕໍ່ພີ່ນ້ອງເອີຍ ລຸຍເປັນລຸຍນະ. ແພມເພີດ 140,000 ໂທ້ ບໍ່ທຳມະດາເນາະ. ບໍ່ຮູ້ຍີ່ຫໍ້ມັນ ຈະຊິເອົາຍີ່ຫໍ້ໃດ. 195,000 ໜ້າຈະດີສຸດໂຕນີ້ ໜ້າຈະດີສຸດ. ວິທີມີລູກນ້ອຍຕ້ອງເບິ່ງເນາະ. ໄປກ່ອນ ດຽວຄລິບໜ້າຕໍ່ກັນອີກ. ຕອນນີ້ກໍໄດ້ເຄື່ອງລຽບຮ້ອຍເນາະ ມຸ່ງໜ້າເຂົ້າສະຫວັນນະເຂດ ນະຄອນໄກສອນ ຊື້ເຄື່ອງໃຫ້ລູກຊາຍເນາະພີ່ນ້ອງ. ເດີນທາງບ່າວລັນ ຕັ້ງເໜືອຕັ້ງແຕ່ໃຕ້ເນາະ. ເດີນທາງຈາກເຊໂນໄປຫາສະຫວັນນີ້ກໍໜ້າຈະປະມານ 35 ຫຼັກ ຫຼືວ່າ 40 ແຕ່ວ່າອອກມາຈາກບ່າວລັນກໍປະມານ 13 ຫຼັກ ລວມປະມານ 45 ຫຼັກ ກັບໄປກັບມາປະມານ 90 ຫຼັກ ຫຼືວ່າ 100 ເນາະພີ່ນ້ອງ. ເຊໂນ ອັນນີ້ແມ່ນວົງວຽນເນາະ ອັນວົງວຽນປີ້ງໄກ່ເຊໂນ ອັນນີ້ເຂົາເອີ້ນວ່າວົງວຽນສາມແຍກປີ້ງໄກ່ເຊໂນເນາະ. ສະຖານີລົດ ມີລົດໂດຍສານເດີພີ່ນ້ອງ ຖ້າຜູ້ໃດກາຍມາກະສະຖານຂຶ້ນໄປພຸ້ນເນາະ ຂຶ້ນໄປທາງເມືອງພີນເນາະ ທາງພຸ້ນເນາະ. ລົງໄປນີ້ຄືໄປທາງໃຕ້ ອັນນີ້ໄປທາງໃຕ້ ອັນນີ້ເນາະ ໄປທາງສາລະວັນ ອັດຕະປື ຈຳປາສັກ ຂຶ້ນສະຫວັນນະເຂດກໍແມ່ນເນາະ. ແຕ່ວ່າມັນຊິມີທາງໄປຕ່າງຫາກເນາະ ທາງທີ່ວ່າໄປທາງສະຫວັນເນາະ ທາງໃຕ້ ມັນມີຫຼາຍທາງພີ່ນ້ອງ.